ເວລາສຳລັບການຊຸມນຸມໃຫຍ່ທີ່ສັກສິດຂອງເທດສະການປັດສະຄາແຫ່ງຄຳໝັ້ນສັນຍາໃໝ່ໄດ້ມາເຖິງແລ້ວ. ຕອນນີ້ຜູ້ເຊື່ອຖືທັງໝົດໃນຊີໂອນທົ່ວໂລກກຳລັງສະເຫຼີມສະຫຼອງປັດສະຄາພ້ອມກັນ. ຂ້າພະເຈົ້າຂໍຖວາຍຄວາມຂອບພະຄຸນ ແລະ ສະຫງ່າລາສີທີ່ນິລັນແດ່ພະເຈົ້າເອໂລຮິມ ທີ່ຊົງອວຍພະພອນໃຫ້ພວກເຮົາມີໂອກາດປະຕິບັດຕາມປັດສະຄາທີ່ມີຄວາມໝາຍໃນມື້ນີ້. ໃນທ່າມກາງຄຳສັ່ງສອນທີ່ພະເຈົ້າໄດ້ຊົງປະທານໃຫ້ໃນໂລກນີ້, ປັດສະຄາສາມາດຖືໄດ້ວ່າເປັນຄວາມຈິງທີ່ສຳຄັນທີ່ສຸດ. ໃນທຸກຍຸກທຸກສະໄໝ, ພະເຈົ້າໄດ້ຊົງກະທຳວຽກງານທີ່ຍິ່ງໃຫຍ່ໂດຍຜ່ານເທດສະການປັດສະຄາຢູ່ສະເໝີ. ຊົງສັນຍາ ແລະ ເປີດເຜີຍຂ່າວດີແຫ່ງຄວາມພົ້ນທີ່ໜ້າຊົມຊື່ນຍິນດີໃຫ້ແກ່ມະນຸດຊາດຜ່ານເທດສະການປັດສະຄາ. ດັ່ງນັ້ນ, ພວກເຮົາສາມາດເວົ້າໄດ້ວ່າ ຄຣິສຕະຈັກທີ່ບໍ່ມີປັດສະຄາສາມາດຖືໄດ້ວ່າເປັນຄຣິສຕະຈັກທີ່ບໍ່ຖືກຕ້ອງ. ນີ້ກໍຍ້ອນວ່າພະເຢຊູຊົງປາດຖະໜາຢ່າງແຮງກ້າທີ່ຈະປະຕິບັດຕາມປັດສະຄານີ້, ຄວາມກະຕືລືລົ້ນຂອງພະອົງໄດ້ຊົງສະແດງອອກຢ່າງແຮງກ້າໃນລູກາບົດທີ 22 ແລະ ບັນທຶກຂອງພະເຢຊູທີ່ຊົງສະເຫຼີມສະຫຼອງປັດສະຄາກັບບັນດາສາວົກຂອງພະອົງໄດ້ຖືກຮວບຮວມໄວ້ຢ່າງມີພະຄຸນໃນພະຄຳພີຫຼາຍຕອນ, ເຊັ່ນ ໃນມັດທາຍບົດທີ 26 ແລະ ໃນມາລາໂກບົດທີ 14. ປັດສະຄາໄດ້ຖືກປະຕິບັດຕາມໃນເອຢິບເມື່ອປະມານ 3500 ປີກ່ອນ. ພວກເຮົາຍັງສາມາດເຂົ້າໃຈໄດ້ວ່າປະຫວັດສາດຂອງພະເຈົ້າໃນການນຳພາປະຊາຊົນໃຫ້ປະຕິບັດຕາມປັດສະຄາ ກ່ອນທີ່ຈະເຂົ້າສູ່ດິນແດນການາອານ, ເຊິ່ງເປັນດິນແດນທີ່ອຸດົມສົມບູນ ແລະ ຮັ່ງມີນັ້ນ, ສາມາດເຫັນໄດ້ວ່າເປັນສ່ວນໜຶ່ງທີ່ສຳຄັນຫຼາຍຂອງຄຳທຳນາຍເຊັ່ນກັນ ຈາກມຸມມອງຂອງຄຳທຳນາຍໃນພະຄຳພີ. ປັດສະຄາບໍ່ໄດ້ສິ້ນສຸດລົງຫຼັງຈາກເວລານັ້ນ, ແຕ່ອີງຕາມຄຳສັ່ງສອນຂອງພະເຈົ້າ, ເທດສະການນີ້ຍັງຄົງໄດ້ຮັບການປະຕິບັດຕາມຢ່າງຕໍ່ເນື່ອງຕະຫຼອດສະໄໝຂອງອານາຈັກຢູດາ. ກະສັດດັ່ງເຊັ່ນໂຢຊີຢາ ແລະ ເອເຊກີຢາກໍເປັນໜຶ່ງໃນທ່າມກາງຜູ້ທີ່ໄດ້ຮັບພະພອນອັນຍິ່ງໃຫຍ່ຈາກພະເຈົ້າ ໂດຍການປະຕິບັດຕາມປັດສະຄາ. ປະຫວັດສາດນັ້ນຍັງຄົງສືບຕໍ່ເປີດເຜີຍຢ່າງບໍ່ຢຸດຢັ້ງ. ຊາວອິດສະຣາເອນຖືກຈັບໄປເປັນສະເລີຍຢູ່ໃນບາບີໂລນ ແລະ ຕໍ່ມາໄດ້ຖືກປົດປ່ອຍ. ເມື່ອກັບຄືນໄປບ້ານເກີດຂອງພວກເຂົາ, ຜູ້ປະກາດພະຄຳເອສະລາໄດ້ກ່າວວ່າ, ພວກເຮົາຕ້ອງປະຕິບັດຕາມເທດສະການທີ່ມີຄວາມໝາຍນີ້ ເຊິ່ງເອີ້ນວ່າປັດສະຄາ. ເນື່ອງຈາກພວກເຮົາບໍ່ໄດ້ປະຕິບັດຕາມປັດສະຄາ, ພວກເຮົາຈຶ່ງຖືກຈັບໄປເປັນສະເລີຍຂອງຊາດອື່ນ ແລະ ໄດ້ກາຍເປັນທາດຂອງພວກເຂົາ. ມີຫຼາຍເຫດຜົນວ່າເປັນຫຍັງປະເທດຂອງພວກເຮົາຈຶ່ງບໍ່ສາມາດເຂັ້ມແຂງໄດ້ ແຕ່ກັບເສື່ອມໂຊມລົງໃນສະພາບທີ່ອ່ອນແອກວ່າ. ໜຶ່ງໃນນັ້ນແມ່ນຍ້ອນວ່າພວກເຮົາບໍ່ປະຕິບັດຕາມຄຳສັ່ງສອນອັນສັກສິດຂອງພະເຈົ້າຢ່າງຖືກຕ້ອງ. ດັ່ງນັ້ນ, ປະຫວັດສາດຂອງຜູ້ປະກາດພະຄຳເອສະລາທີ່ປະຕິບັດຕາມປັດສະຄາຢ່າງກະຕືລືລົ້ນນັ້ນຍັງປາກົດຢູ່ໃນປຶ້ມຂອງເອສະລາໃນພະຄຳພີ. ນັ້ນຍັງບໍ່ແມ່ນທັງໝົດ. ເມື່ອ 2000 ປີກ່ອນ, ໃນລະຫວ່າງເທດສະການປັດສະຄາ, ພະເຢຊູໄດ້ຊົງກ່າວວ່າ, ດົນນານແລ້ວທີ່ເຮົາປາດຖະໜາຢ່າງແຮງກ້າທີ່ຈະກິນອາຫານປັດສະຄານີ້ກັບພວກທ່ານ. ແລະ ນີ້ແມ່ນຄວາມຈິງທີ່ພະອົງໄດ້ຊົງປະໄວ້ໃຫ້ມະນຸດເປັນມໍລະດົກທີ່ລ້ຳຄ່າຍິ່ງ. ຊ່າງໜ້າປະຫຼາດໃຈ, ບໍ່ມີຄຣິສຕະຈັກໃດທີ່ຢູ່ອ້ອມຮອບພວກເຮົາທີ່ປະຕິບັດຕາມປັດສະຄາ. ມັນເປັນເລື່ອງທີ່ໜ້າປະຫຼາດໃຈຢ່າງແທ້ຈິງ. ພະເຢຊູ ແລະ ບັນດາອັກຄະທູດຂອງພະອົງປາດຖະໜາຢ່າງແຮງກ້າທີ່ຈະປະຕິບັດຕາມປັດສະຄານີ້. ແລະ ອັກຄະທູດໂປນໄດ້ປະກາດຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ຢ່າງຂະຫຍັນຂັນແຂງ, ໂດຍຂະຫຍາຍການເດີນທາງຂອງລາວໄປເຖິງພາກພື້ນຕ່າງໆໃນເອີຣົບ ເຊັ່ນ ເມືອງໂກລິນໂທໃນພະຄຳພີ. ພະເຢຊູຄຣິດໄດ້ຊົງສິ້ນພະຊົນເທິງໄມ້ກາງແຂນ ແລະ ຊົງຄືນພະຊົນໃນມື້ຖ້ວນສາມຫຼັງຈາກຄວາມຕາຍຂອງພະອົງ. ຈາກນັ້ນ, ພະອົງໄດ້ສະເດັດຂຶ້ນສູ່ສະຫວັນຈາກພູມາກກອກເທດໃນ 40 ມື້ຕໍ່ມາ ແລະ ໄດ້ຊົງຖອກເທຝົນຕົ້ນລະດູແຫ່ງພະວິນຍານບໍລິສຸດໃນຄຣິສຕະຈັກຕອນຕົ້ນໃນມື້ທີ 50. ສົ່ງຜົນໃຫ້ຄຣິສຕະຈັກຕອນຕົ້ນໄດ້ປະສົບກັບການຟື້ນຟູທີ່ສຳຄັນ ແລະ ມີຄວາມກະຕືລືລົ້ນຫຼາຍຂຶ້ນ. ບັນດາສາວົກຜູ້ທີ່ໄດ້ຮັບຄຳສັ່ງສອນໂດຍກົງຈາກພະເຢຊູນັ້ນ ໄດ້ບຳລຸງລ້ຽງສະມາຊິກຈຳນວນຫຼາຍ ແລະ ໄດ້ປະກາດຄຳສັ່ງສອນຂອງພະເຢຊູຄຣິດຢ່າງຄົບຖ້ວນ. ດັ່ງນັ້ນ, ເປັນເວລາປະມານ 300 ປີໂດຍຜ່ານສາວົກຫຼາຍຮຸ່ນຄົນ, ປັດສະຄາໄດ້ດຳເນີນຕໍ່ໄປຢ່າງບໍ່ຢຸດຢັ້ງໃນໂລກນີ້ໃນຖານະຄວາມຈິງສູງສຸດ. ແຕ່ໃນ ຄ.ສ. 325 ຄອນສະແຕນຕິນ ຈັກກະພັດໂລມໄດ້ຮຽກຜູ້ນຳຊາວຄຣິສຕຽນມາພົບ. ກອງປະຊຸມທາງສາສະໜາໄດ້ຈັດຂຶ້ນຢູ່ເມືອງນີເຄອາ ເຊິ່ງປັດຈຸບັນຢູ່ໃນພື້ນທີ່ຂອງໂຕກີ. ຢູ່ທີ່ນັ້ນພວກເຂົາໄດ້ກະທຳການທີ່ຊົ່ວຮ້າຍເຊັ່ນການຍົກເລີກເທດສະການປັດສະຄາ. ໃນເວລານັ້ນ ຖ້າຈະຂຶ້ນເປັນຈັກກະພັດໂລມໄດ້ ຈະຕ້ອງດຳລົງຕຳແໜ່ງປະໂລຫິດໃຫຍ່ຂອງພະຕາເວັນທີ່ຊາວໂລມນະມັດສະການດ້ວຍ. ດັ່ງນັ້ນ ຈັກກະພັດໂລມບໍ່ພຽງແຕ່ເປັນຜູ້ປົກຄອງທາງການເມືອງເທົ່ານັ້ນ, ແຕ່ຍັງເປັນຜູ້ນຳທາງສາສະໜາສູງສຸດທີ່ນຳພາພົນລະເມືອງທັງໝົດຂອງໂລມດ້ວຍ. ຜູ້ນຳສູງສຸດຂອງສາສະໜາພະຕາເວັນບໍ່ອາດຍອມຮັບຄວາມເຊື່ອທີ່ແທ້ຈິງໃນພະເຈົ້າໄດ້. ດັ່ງນັ້ນ ຄວາມຈິງສູງສຸດແຫ່ງປັດສະຄາໄດ້ເລີ່ມສູນຫາຍຕັ້ງແຕ່ເວລານັ້ນເປັນຕົ້ນມາ. ປັດສະຄາໄດ້ຖືກປະຕິບັດຕາມຕັ້ງແຕ່ສະໄໝຂອງໂມເຊຈົນເຖິງສະໄໝຂອງພະເຢຊູ. ປັດສະຄາບໍ່ໄດ້ສູນຫາຍໄປຈາກແຜ່ນດິນໂລກຈົນເຖິງສະໄໝຂອງບັນດາສາວົກຂອງສາວົກຂອງພະເຢຊູ. ນີ້ແມ່ນສິ່ງທີ່ໄດ້ຮັບການພິສູດແລ້ວຕະຫຼອດປະຫວັດສາດຂອງສາສະໜາຄຣິດ. ຢ່າງໃດກໍຕາມ, ຈັກກະພັດໂລມເວົ້າອີກຢ່າງໜຶ່ງວ່າປະໂລຫິດໃຫຍ່ຂອງສາສະໜາພະຕາເວັນ ໄດ້ລຶບລ້າງຄວາມຈິງແຫ່ງປັດສະຄາໂດຍການນຳໃຊ້ອຳນາດຂອງໂລກ. ຊາວຄຣິສຕຽນຜູ້ທີ່ບໍ່ປະຕິບັດຕາມບັນຍັດນັ້ນໄດ້ປະເຊີນກັບການປະຫານຊີວິດແບບບໍ່ເລືອກໜ້າ, ຖືກບີບບັງຄັບໃຫ້ໃຊ້ຊີວິດແບບລີ້ຊ່ອນຕົວ ແລະ ຮັບເອົາວິຖີຊີວິດຂອງຜູ້ສັນໂດດ. ດັ່ງເຊັ່ນນີ້, ປັດສະຄາໄດ້ຕົກຢູ່ພາຍໃຕ້ການຖືກກົດຂີ່. ເມື່ອເບິ່ງຜິວເຜີນ, ເບິ່ງຄືວ່າລາວໄດ້ສະໜັບສະໜູນສາສະໜາຄຣິດຢ່າງເຂັ້ມແຂງ. ແຕ່ຄວາມຈິງແລ້ວ, ລາວໄດ້ຍົກເລີກມື້ພາຍໃນ ຄ.ສ. 321 ແລະ ໄດ້ນຳເອົາການນະມັດສະການໃນວັນອາທິດເຂົ້າມາ. ມື້ນະມັດສະການພະຕາເວັນແມ່ນວັນອາທິດ. ຈົນເຖິງເວລານັ້ນ, ຊາວຄຣິສຕຽນໄດ້ຈັດພິທີນະມັດສະການໃນວັນຫຍັງ? ເຊັ່ນດຽວກັນກັບຄຣິສຕະຈັກຂອງພະເຈົ້າໃນທຸກມື້ນີ້, ພວກເຂົາໄດ້ຈັດພິທີນະມັດສະການທັງໝົດໃນວັນເສົາ. ເມື່ອພວກເຮົາເບິ່ງຊາວຢິວໃນພາກຕາເວັນອອກກາງ, ມັນກໍເປັນເລື່ອງທີ່ເຂົ້າໃຈໄດ້ງ່າຍທີ່ພວກເຂົານະມັດສະການໃນວັນເສົາ ບໍ່ແມ່ນບໍ? ກ່ອນໜ້ານັ້ນ, ບໍ່ມີສິ່ງທີ່ເອີ້ນວ່າການນະມັດສະການໃນວັນອາທິດ. ຢ່າງໃດກໍຕາມ, ໃນ ຄ.ສ. 321 ມັນໄດ້ຖືກນຳເຂົ້າມາໃນຄຣິສຕະຈັກໂດຍຈັກກະພັດໂລມ ແລະ ໃນ ຄ.ສ. 325 ລະບຽບການແຫ່ງຄວາມຈິງທີ່ເອີ້ນວ່າເທດສະການປັດສະຄາໄດ້ຖືກຍົກເລີກ. ແລ້ວເປັນຫຍັງເທດສະການປັດສະຄາຈຶ່ງສຳຄັນຫຼາຍ? ຖ້າບໍ່ມີເທດສະການປັດສະຄາ, ຫົນທາງສູ່ການເອີ້ນພະເຈົ້າວ່າພະບິດາ ແລະ ພະມານດາກໍຈະຖືກປິດກັ້ນຢ່າງສົມບູນ. ໂດຍຜ່ານຄວາມຈິງແຫ່ງປັດສະຄາ, ພະເຈົ້າໄດ້ຊົງສັນຍາກັບພວກເຮົາເຖິງລະບຽບການໃນການກິນເນື້ອກາຍຂອງບຸດມະນຸດ ແລະ ດື່ມເລືອດຂອງພະອົງ, ເຮັດໃຫ້ພວກເຮົາໄດ້ສືບທອດເນື້ອກາຍ ແລະ ເລືອດຂອງພະເຈົ້າ ແລະ ກາຍເປັນລູກຂອງພະອົງ. ໃນມື້ນີ້, ເທດສະການປັດສະຄາເປັນສິ່ງທີ່ສຳຄັນຫຼາຍສຳລັບສະມາຊິກຄອບຄົວແຫ່ງສະຫວັນ. ຂໍໃຫ້ພວກເຮົາຄິດຕຶກຕອງອີກເທື່ອໜຶ່ງເຖິງຄວາມສຳຄັນຂອງປັດສະຄາຜ່ານທາງພະຄຳພີ, ເຊິ່ງບັນຈຸພະປະສົງຂອງພະເຈົ້າແທນທີ່ຈະຜ່ານທາງຄວາມຄິດເຫັນຂອງນັກວິຊາການໃນໂລກ. ພວກເຮົາຕ້ອງປະຕິບັດຕາມປັດສະຄາຈົນເຖິງສະໄໝສຸດທ້າຍ ແລະ ຖ່າຍທອດພະປະສົງຂອງພະເຈົ້າແກ່ທຸກຄົນຢ່າງຖືກຕ້ອງ. ຂໍໃຫ້ເຮົາມາເບິ່ງພະຄຳຂອງພະເຈົ້າໃນປຶ້ມມັດທາຍບົດທີ 26 ຂໍ້ທີ 17. ບົດທີ 26 ຂໍ້ທີ 17. ໃນມື້ທີໜຶ່ງຂອງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ພວກສາວົກໄດ້ມາຫາພະເຢຊູ ແລະ ຖາມພະອົງວ່າ, ທ່ານຢາກໃຫ້ພວກຜູ້ຂ້າຈັດແຈງອາຫານປັດສະຄາສຳລັບທ່ານຢູ່ທີ່ໃດ? ພວກສາວົກໄດ້ຖາມພະເຢຊູໃນເລື່ອງນີ້. ຂໍ້ທີ 18. ຈົ່ງເຂົ້າໄປຫາຄົນໜຶ່ງຢູ່ໃນກຸງ, ພະອົງຕອບເຂົາ ແລະ ບອກລາວວ່າ, ອາຈານບອກວ່າ, ເວລາຂອງເຮົາໃກ້ເຂົ້າມາແລ້ວ, ພວກສາວົກຂອງເຮົາກັບເຮົາຈະສະຫຼອງປັດສະຄາທີ່ບ້ານຂອງເຈົ້າ. ພວກສາວົກກໍປະຕິບັດຕາມທີ່ພະເຢຊູໄດ້ບອກພວກຕົນ ແລະ ໄດ້ຈັດແຈງອາຫານປັດສະຄາ. ພະອົງໄດ້ຊົງໃຫ້ຄຳຕອບແກ່ສາວົກຂອງພະອົງດັ່ງເຊັ່ນນີ້. ພະເຢຊູກໍຊົງປະຕິບັດຕາມປັດສະຄາເຊັ່ນກັນ. ນີ້ກໍຍ້ອນວ່າປັດສະຄາບັນຈຸຄຳໝັ້ນສັນຍາທີ່ສຳຄັນຫຼາຍຂອງພະເຈົ້າ. ດັ່ງນັ້ນ, ພະອົງຈຶ່ງໄດ້ຊົງວາງແບບຢ່າງໃນການປະຕິບັດຕາມປັດສະຄາແກ່ພວກເຮົາກ່ອນ. ໃນທ່າມກາງຜູ້ທີ່ຮັບບັບຕິສະມາເມື່ອບໍ່ດົນມານີ້ ແລະ ປະຕິບັດຕາມປັດສະຄາເປັນເທື່ອທຳອິດ, ອາດຈະມີສະມາຊິກບາງຄົນທີ່ຖາມຄຳຖາມນີ້: ເປັນຫຍັງຈຶ່ງມີພຽງຄຣິສຕະຈັກຂອງພະເຈົ້າທີ່ປະຕິບັດຕາມປັດສະຄາ ໃນຂະນະທີ່ຄຣິສຕະຈັກອື່ນໆບໍ່ປະຕິບັດຕາມ? ພວກເຮົາໄດ້ຕັ້ງເປົ້າທີ່ຈະມີຄວາມເຊື່ອທີ່ເຮັດຕາມພະປະສົງຂອງພະເຈົ້າ. ຖ້າປະຕິເສດຄຳສັ່ງສອນຂອງພະເຈົ້າທີ່ຊົງປະທານໃຫ້ເພື່ອນຳພາພວກເຮົາໄປສູ່ອານາຈັກສະຫວັນ, ຄວາມເຊື່ອຂອງເຮົາຈະມີຄວາມໝາຍຫຍັງ? ພະເຈົ້າໄດ້ຊົງສັ່ງພວກເຮົາໃຫ້ປະຕິບັດຕາມ. ດັ່ງນັ້ນ, ເຖິງແມ່ນວ່າທົ່ວໂລກບໍ່ປະຕິບັດຕາມ, ພວກເຮົາກໍຄວນເຮັດຕາມໂລກບໍ? ຂ້າພະເຈົ້າເຊື່ອວ່າພວກເຮົາຄວນປະຕິບັດຕາມຄຳສັ່ງສອນຂອງພະເຈົ້າຜູ້ທີ່ພວກເຮົາເຊື່ອ. ຂໍໃຫ້ເຮົາມາເບິ່ງວ່າປັດສະຄາຖືກຈັດຕຽມ ແລະ ປະຕິບັດຕາມຢ່າງໃດ. ຂໍ້ທີ 26. ຂໍໃຫ້ເຮົາມາເບິ່ງຂໍ້ທີ 26. ຂະນະທີ່ພວກເຂົາຍັງກິນຢູ່ນັ້ນ, ພະເຢຊູກໍຈັບເອົາເຂົ້າຈີ່ຂຶ້ນມາ ແລະ ອ້ອນວອນຂອບພະຄຸນ. ພະອົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ພວກສາວົກ. ພະອົງກ່າວແກ່ພວກເຂົາວ່າ, ຈົ່ງຮັບເອົາກິນເຖີດ, ນີ້ແຫຼະແມ່ນກາຍຂອງເຮົາ. ດ້ວຍວິທີນີ້, ໂດຍການຫັກເຂົ້າຈີ່ປັດສະຄາ, ພະອົງໄດ້ຊົງເປີດເຜີຍໃຫ້ພວກເຮົາຮູ້ວ່າເຂົ້າຈີ່ປັດສະຄາແມ່ນເນື້ອກາຍທີ່ບໍລິສຸດຂອງພະອົງ. ຂໍ້ທີ 27. ແລ້ວພະອົງກໍຈັບເອົາຈອກຂຶ້ນມາຂອບຄຸນພະເຈົ້າ ແລະ ຍື່ນໃຫ້ພວກເຂົາ. ພະອົງກ່າວວ່າ, ພວກທ່ານທຸກຄົນຈົ່ງດື່ມເຖີດ. ພວກເຮົາບໍ່ສາມາດດື່ມຈອກໄດ້. ນີ້ໝາຍຄວາມວ່າພວກເຮົາດື່ມເຫຼົ້າອະງຸ່ນປັດສະຄາທີ່ບັນຈຸຢູ່ໃນຈອກນັ້ນບໍ່ແມ່ນບໍ? ພວກທ່ານທຸກຄົນຈົ່ງດື່ມເຖີດ, ນີ້ແຫຼະໝາຍເຖິງເຫຼົ້າອະງຸ່ນປັດສະຄາ, ແມ່ນເລືອດຂອງເຮົາ, ເຊິ່ງຫຼັ່ງໄຫຼອອກສຳລັບຄົນເປັນອັນມາກ, ເພື່ອການບາບຈະໄດ້ຮັບອະໄພ. ພະເຈົ້າປະທັບຕາຄຳໝັ້ນສັນຍາຂອງພະອົງດ້ວຍເລືອດນີ້. ພະເຢຊູໄດ້ຊົງປະຄວາມໝາຍທີ່ສຳຄັນກ່ຽວກັບປັດສະຄາໄວ້. ພະອົງໄດ້ຊົງຫັກເຂົ້າຈີ່ປັດສະຄາ ແລະ ຍື່ນໃຫ້ພວກເຂົາໂດຍກ່າວວ່າ, ນີ້ແຫຼະແມ່ນກາຍຂອງເຮົາ, ເຊິ່ງກໍຄືເນື້ອກາຍທີ່ບໍລິສຸດຂອງພະອົງ, ແລະ ໄດ້ຊົງໃສ່ຄວາມໝາຍສຳຄັນແຫ່ງການໃຫ້ອະໄພບາບສຳລັບຄົນຈຳນວນຫຼວງຫຼາຍໄວ້ໃນເຫຼົ້າອະງຸ່ນປັດສະຄາ. ໂດຍຊົງຮູ້ວ່າພະອົງຈະຖືກຄຶງທີ່ໄມ້ກາງແຂນໃນມື້ຕໍ່ມາ, ພະອົງຈຶ່ງຊົງປາດຖະໜາຢ່າງແຮງກ້າທີ່ຈະປະຕິບັດຕາມປັດສະຄາເທື່ອສຸດທ້າຍກັບສາວົກຂອງພະອົງ. ເປັນເລື່ອງແປກຫຼາຍທີ່ເທດສະການປັດສະຄາບໍ່ມີຢູ່ໃນສາສະໜາຄຣິດໃນທຸກມື້ນີ້. ຖ້າພວກເຮົາອ້າງວ່າເປັນຄົນຄຣິສຕຽນທີ່ເຊື່ອໃນພະເຢຊູ, ເທດສະການປັດສະຄາຕ້ອງບໍ່ມີວັນຫາຍໄປ. ເລີ່ມຕັ້ງແຕ່ປັດສະຄາທີ່ມີຕົ້ນກຳເນີດໃນເອຢິບ, ທຸກສິ່ງໄດ້ຖືກບັນທຶກໄວ້ໃນພະຄຳພີ. ໃນມັດທາຍບົດທີ 26 ພະເຢຊູຊົງກ່າວວ່າ, ເຂົ້າຈີ່ນີ້ບໍ່ແມ່ນພຽງແຕ່ເຂົ້າຈີ່ທົ່ວໄປ. ນີ້ແມ່ນເນື້ອກາຍຂອງເຮົາທີ່ໄດ້ມອບໃຫ້ຜ່ານການເສຍສະຫຼະຂອງເຮົາທີ່ເທິງໄມ້ກາງແຂນເພື່ອຊ່ວຍມະນຸດໃຫ້ພົ້ນ. ເຮົາມອບມັນໃຫ້ພວກທ່ານເປັນເນື້ອກາຍຂອງເຮົາ. ໃນຂະນະທີ່ຍື່ນເຫຼົ້າອະງຸ່ນໃຫ້, ພະອົງໄດ້ຊົງກ່າວວ່າ, ນີ້ແຫຼະແມ່ນເລືອດຂອງເຮົາທີ່ຫຼັ່ງໄຫຼອອກເທິງໄມ້ກາງແຂນ. ໂດຍການປະທານເນື້ອກາຍ ແລະ ເລືອດຂອງພະອົງແກ່ມະນຸດທັງປວງ, ພະອົງຊົງເຮັດໃຫ້ພວກເຮົາໄດ້ຮັບການໃຫ້ອະໄພບາບ. ຍິ່ງໄປກວ່ານັ້ນ, ມັນບໍ່ພຽງແຕ່ມີຄວາມໝາຍແຫ່ງການໃຫ້ອະໄພບາບເທົ່ານັ້ນ. ພວກເຮົາເອີ້ນຜູ້ທີ່ສືບທອດເນື້ອກາຍ ແລະ ເລືອດຂອງພໍ່ແມ່ວ່າລູກບໍ່ແມ່ນບໍ? ນັ້ນແມ່ນເຫດຜົນທີ່ທຸກຄົນຜູ້ທີ່ເຂົ້າຮ່ວມພິທີປັດສະຄາເອີ້ນພະເຈົ້າວ່າພະບິດາ. ເມື່ອໄປຄຣິສຕະຈັກ, ພວກທ່ານບໍ່ສົງໄສບໍວ່າເປັນຫຍັງພວກເຮົາຈຶ່ງເອີ້ນພະເຈົ້າວ່າພະບິດາ? ພວກທ່ານຄິດພຽງວ່າ, ເພາະຄົນທີ່ມີຄວາມເຊື່ອກ່ອນໜ້າພວກເຮົາເອີ້ນພະອົງວ່າພະບິດາ, ຂ້ອຍກໍຕ້ອງເອີ້ນພະອົງວ່າພະບິດາຄືກັນແມ່ນບໍ? ພວກເຮົາເປັນຜູ້ທີ່ໄດ້ຮັບສືບທອດເນື້ອກາຍ ແລະ ເລືອດຂອງພະເຈົ້າໂດຍຜ່ານວິທີໃດ? ຜ່ານເທດສະການປັດສະຄາ. ນີ້ແມ່ນເຫດຜົນທີ່ພະເຢຊູຊົງປາດຖະໜາຢ່າງແຮງກ້າທີ່ຈະປະຕິບັດຕາມປັດສະຄາ ແລະ ຖືວ່າມັນເປັນເລື່ອງທີ່ສຳຄັນຫຼາຍ. ຂໍໃຫ້ພວກເຮົາມາເບິ່ງໃນຂ່າວປະເສີດລູກາບົດທີ 22 ຂໍ້ທີ 7. ລູກາບົດທີ 22 ຂໍ້ທີ 7. ພໍເຖິງເທດສະການເຂົ້າຈີ່ບໍ່ມີເຊື້ອແປ້ງ, ເມື່ອມີການຂ້າແກະສຳລັບອາຫານປັດສະຄາ, ພະເຢຊູກໍໃຊ້ເປໂຕກັບໂຢຮັນໄປ ແລະ ໃຫ້ຄຳແນະນຳວ່າ, ຈົ່ງໄປຈັດແຈງອາຫານປັດສະຄາສຳລັບພວກເຮົາໃຫ້ຮຽບຮ້ອຍ. ເມື່ອພະເຢຊູຊົງສົ່ງສາວົກຄົນສຳຄັນຂອງພະອົງຄືເປໂຕກັບໂຢຮັນໄປ, ພ ພະອົງຊົງສັ່ງພວກເຂົາໂດຍກົງວ່າ, ຈົ່ງໄປຈັດຕຽມເພື່ອປະຕິບັດຕາມປັດສະຄາ. ດັ່ງນັ້ນ, ປັດສະຄາສາມາດຖືໄດ້ວ່າເປັນຄວາມຈິງທີ່ສຳຄັນ ແລະ ສູນກາງທີ່ສຸດຂອງສາສະໜາຄຣິດ. ພວກເຮົາບໍ່ຄວນປະຕິບັດຕາມພຽງເພາະວ່າມີຄົນພະຍາຍາມທີ່ຈະຍົກເລີກມັນ. ເນື່ອງຈາກວ່າພວກເຮົາເຊື່ອໃນພະເຢຊູຄຣິດ, ພວກເຮົາຈຶ່ງສືບຕໍ່ປະຕິບັດຕາມ ແລະ ປົກປັກຮັກສາປັດສະຄາຈົນເຖິງທຸກມື້ນີ້ ຕາມທີ່ພະເຢຊູໄດ້ຊົງສັ່ງພວກເຮົາໄວ້. ຂໍໃຫ້ເຮົາມາອ່ານໃນຂໍ້ທີ 7 ອີກເທື່ອໜຶ່ງ. ພໍເຖິງເທດສະການເຂົ້າຈີ່ບໍ່ມີເຊື້ອແປ້ງ, ເມື່ອມີການຂ້າແກະສຳລັບອາຫານປັດສະຄາ, ພະເຢຊູກໍໃຊ້ເປໂຕກັບໂຢຮັນໄປ ແລະ ໃຫ້ຄຳແນະນຳວ່າ, ຈົ່ງໄປຈັດແຈງອາຫານປັດສະຄາສຳລັບພວກເຮົາໃຫ້ຮຽບຮ້ອຍ. ທ່ານຢາກໃຫ້ພວກຜູ້ຂ້າໄປຈັດແຈງຢູ່ທີ່ໃດ? ເຂົາຖາມພະອົງ. ພະເຢຊູຕອບວ່າ, ພໍໝູ່ເຈົ້າເຂົ້າໄປໃນເມືອງ, ກໍຈະມີຊາຍຄົນໜຶ່ງແບກໝໍ້ນ້ຳມາພົບ. ຈົ່ງຕາມໄປຍັງເຮືອນທີ່ລາວເຂົ້າໄປນັ້ນ ແລະ ເວົ້າກັບເຈົ້າຂອງເຮືອນວ່າ, ອາຈານຖາມທ່ານວ່າ, ຫ້ອງທີ່ເພິ່ນກັບພວກສາວົກຈະກິນອາຫານປັດສະຄາຢູ່ໃສ? ເຈົ້າຂອງເຮືອນຈະຊີ້ໃຫ້ໝູ່ເຈົ້າເຫັນຫ້ອງໂຖງຊັ້ນເທິງທີ່ຕົກແຕ່ງໄວ້ຮຽບຮ້ອຍແລ້ວ. ບ່ອນນັ້ນແຫຼະທີ່ໝູ່ເຈົ້າຈະຈັດແຈງທຸກສິ່ງໄວ້ສຳລັບພວກເຮົາ. ດັ່ງນັ້ນທັງສອງຈຶ່ງໄປ ແລະ ພົບທຸກສິ່ງຕາມທີ່ພະເຢຊູໄດ້ບອກນັ້ນ, ແລ້ວພວກເຂົາໄດ້ເຮັດຫຍັງ? ກໍໄດ້ຈັດແຈງອາຫານສຳລັບປັດສະຄາ. ພວກເຂົາໄດ້ຈັດຕຽມທຸກຢ່າງເພື່ອປະຕິບັດຕາມປັດສະຄາ. ຂໍໃຫ້ມາເບິ່ງຂໍ້ທີ 14. ເມື່ອເຖິງໂມງແລ້ວ, ເມື່ອເວລາສຳລັບເທດສະການປັດສະຄາມາເຖິງ, ພະເຢຊູກໍນັ່ງປະຈຳທີ່ຂອງພະອົງຮ່ວມກັບພວກອັກຄະທູດ. ພະອົງກ່າວແກ່ພວກເຂົາວ່າ, ດົນນານແລ້ວທີ່ເຮົາ ເປັນຫຍັງປາດຖະໜາຢ່າງແຮງກ້າທີ່ຈະກິນອາຫານປັດສະຄານີ້ກັບພວກທ່ານກ່ອນເຮົາຈະທົນທຸກທໍລະມານ. ພະເຢຊູໄດ້ຊົງກ່າວວ່າເຮົາປາດຖະໜາຢ່າງແຮງກ້າ. ພວກເຮົາໃຊ້ການເນັ້ນໜັກເມື່ອໃດ? ພວກເຮົາໃຊ້ມັນເພື່ອເນັ້ນໜັກໃສ່ບາງສິ່ງທີ່ສຳຄັນ. ແລ້ວຢູ່ໃນທີ່ນີ້ແມ່ນໃຜໃຊ້ການເນັ້ນໜັກ? ແມ່ນພະເຢຊູຄຣິດ ຜູ້ທີ່ຄົນຄຣິສຕຽນທຸກຄົນເຄົາລົບນັບຖື, ຮັບໃຊ້ ແລະ ຕິດຕາມ. ແມ່ນເທດສະການຫຍັງທີ່ພະເຢຊູຄຣິດຊົງປາດຖະໜາຢ່າງແຮງກ້າທີ່ຈະສະຫຼອງ? ນັ້ນແມ່ນປັດສະຄາ. ຢ່າງໃດກໍຕາມ, ປັດສະຄາບໍ່ໄດ້ຮັບການປະຕິບັດຕາມໃນໝູ່ບ້ານໂລກ ຍົກເວັ້ນໃນຄຣິສຕະຈັກຂອງພະເຈົ້າ. ເມື່ອໄດ້ຍິນວ່າພະເຢຊູກໍໄດ້ປະຕິບັດຕາມປັດສະຄາ, ບາງຄົນໄດ້ຕອບວ່າ, ບໍ່ແມ່ນພະຄຳພີຂອງເຈົ້າແຕກຕ່າງຈາກຂອງຂ້ອຍບໍ? ແລະ ຫຼັງຈາກນັ້ນກໍປຽບທຽບມັນກັບພະຄຳພີຂອງຕົນເອງ. ເນື່ອງຈາກວ່າພະຄຳພີສະບັບນີ້ຖືກຈັດພິມໂດຍສະມາຄົມພະຄຳພີ, ດັ່ງນັ້ນຈຶ່ງຄືກັນທັງໝົດ. ພະຄຳພີທຸກເຫຼັ້ມມີເນື້ອຫານີ້ບັນທຶກໄວ້ໃນລັກສະນະດຽວກັນທຸກປະການ. ແລ້ວເປັນຫຍັງພວກເຮົາຈຶ່ງປະຕິບັດຕາມ, ແຕ່ພວກເຂົາບໍ່ປະຕິບັດຕາມ? ນີ້ແມ່ນແປກຫຼາຍ. ແທ້ຈິງແລ້ວ, ເມື່ອພວກເຮົາເຫັນສິ່ງເຫຼົ່ານັ້ນ, ພວກເຮົາສາມາດເວົ້າໄດ້ວ່າ ຜູ້ທີ່ອອກຈາກຄຳສັ່ງສອນຂອງພະເຢຊູຄວນຖືກເອີ້ນວ່າພວກນອກສາສະໜາ. ຂໍໃຫ້ເບິ່ງຂໍ້ທີ 15 ອີກເທື່ອໜຶ່ງ. ພະອົງກ່າວແກ່ພວກເຂົາວ່າ, ດົນນານແລ້ວທີ່ເຮົາ ເປັນຫຍັງປາດຖະໜາຢ່າງແຮງກ້າທີ່ຈະກິນອາຫານປັດສະຄານີ້ກັບພວກທ່ານກ່ອນເຮົາຈະທົນທຸກທໍລະມານ. ເພາະວ່າພະອົງຈະຖືກຄຶງທີ່ໄມ້ກາງແຂນໃນມື້ຕໍ່ໄປ. ດັ່ງນັ້ນ, ເທດສະການປັດສະຄາທີ່ພະເຢຊູຊົງລໍຄອຍຖ້າ ແລະ ປາດຖະໜາຢ່າງແຮງກ້າ, ແທ້ຈິງແລ້ວແມ່ນເທດສະການປັດສະຄາທີ່ສະຫຼອງໃນຫ້ອງໂຖງຊັ້ນເທິງຂອງມາລາໂກເມື່ອ 2000 ປີກ່ອນ. ຂໍໃຫ້ໄປຕໍ່ໃນຂໍ້ທີ 19. ຂໍໃຫ້ມາເບິ່ງຂໍ້ທີ 19. ແລ້ວພະອົງກໍຈັບເອົາເຂົ້າຈີ່ຂຶ້ນມາຂອບຄຸນພະເຈົ້າ, ເມື່ອພະອົງຫັກເຂົ້າຈີ່ນັ້ນແລ້ວຈຶ່ງຍື່ນໃຫ້ພວກສາວົກ ແລະ ກ່າວວ່າ, ນີ້ແຫຼະແມ່ນກາຍຂອງເຮົາ, ເຊິ່ງເປັນເຄື່ອງບູຊາແກ່ພະເຈົ້າເພື່ອທ່ານທັງຫຼາຍ. ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ພະເຢຊູໄດ້ຊົງສັ່ງຢ່າງຈະແຈ້ງໃຫ້ພວກເຮົາລະນຶກເຖິງປັດສະຄາໂດຍກ່າວວ່າ, ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ປັດສະຄາແມ່ນມື້ທີ່ພະເຢຊູໄດ້ຊົງສັ່ງ ແລະ ໄດ້ຕັ້ງຂຶ້ນເປັນລະບຽບການໜຶ່ງ. ພວກເຮົາສາມາດເວົ້າໄດ້ວ່າ ຄຣິສຕະຈັກທີ່ບໍ່ມີປັດສະຄາບໍ່ແມ່ນຄຣິສຕະຈັກທີ່ເຊື່ອໃນພະເຢຊູ. ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ຂໍ້ທີ 20. ເມື່ອກິນເຂົ້າແລ້ວ, ພະອົງກໍຈັບເອົາຈອກຂຶ້ນມາ ແລະ ເຮັດຢ່າງດຽວກັນ, ໂດຍກ່າວວ່າ, ຈອກນີ້ເປັນຄຳໝັ້ນສັນຍາໃໝ່ຂອງພະເຈົ້າ, ເຊິ່ງໃຊ້ເລືອດຂອງເຮົາປະທັບຕາ, ຄືເລືອດທີ່ຫຼັ່ງໄຫຼເພື່ອທ່ານທັງຫຼາຍ. ຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ ເປັນຄວາມຈິງອັນລ້ຳຄ່າທີ່ຍິ່ງໃຫຍ່ທີ່ພະເຈົ້າໄດ້ຊົງຕັ້ງຂຶ້ນ ເມື່ອພະອົງໄດ້ສະເດັດມາຍັງໂລກນີ້ໃນສະພາບເນື້ອໜັງເພື່ອມະນຸດຊາດ. ຄຣິສຕະຈັກທີ່ບໍ່ມີຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ບໍ່ສາມາດຖືກເອີ້ນວ່າຄຣິສຕະຈັກຂອງພະຄຣິດ. ນີ້ແມ່ນຍ້ອນວ່າພະເຈົ້າໄດ້ຊົງເນັ້ນຢ້ຳເຖິງຄວາມສຳຄັນທີ່ຍິ່ງໃຫຍ່ຂອງປັດສະຄາຕັ້ງແຕ່ສະໄໝຂອງໂມເຊເມື່ອປະມານ 3500 ປີກ່ອນ. ໃນມື້ນີ້ ຂໍໃຫ້ເຮົາມາເບິ່ງພະຄຳຂອງພະເຈົ້າໃນອົບພະຍົບບົດທີ 12. ເປັນເລື່ອງທີ່ໜ້າເສຍດາຍຢ່າງແທ້ຈິງໃນສາຍຕາຂອງພະເຈົ້າ ທີ່ປັດສະຄາ ເຊິ່ງໄດ້ຮັບການປະຕິບັດມາເປັນເວລາ 3500 ກວ່າປີນັ້ນ ໄດ້ຖືກລະເລີຍໃນສະໄໝນີ້. ຂໍໃຫ້ເຮົາມາເບິ່ງໃນປຶ້ມອົບພະຍົບບົດທີ 12 ຂໍ້ທີ 21. ບົດທີ 12 ຂໍ້ທີ 21. ໂມເຊໄດ້ເອີ້ນບັນດາຫົວໜ້າຂອງຊາວອິດສະຣາເອນມາຮ່ວມປະຊຸມກັນ ແລະ ກ່າວຕໍ່ພວກເຂົາວ່າ, ໃຫ້ພວກເຈົ້າແຕ່ລະຄົນໄປເລືອກເອົາລູກແກະ ຫຼື ລູກແບ້ເຖິກໂຕໜຶ່ງມາຂ້າ ເພື່ອເປັນການສະຫຼອງປັດສະຄາ. ນີ້ແມ່ນຄັ້ງທຳອິດທີ່ມີການປະຕິບັດຕາມປັດສະຄາ. ຂໍໃຫ້ໄປຕໍ່ໃນຂໍ້ທີ 25. ເມື່ອພວກເຈົ້າເຂົ້າໄປໃນດິນແດນທີ່ພະຜູ້ເປັນເຈົ້າໄດ້ສັນຍາວ່າຈະມອບໃຫ້ພວກເຈົ້ານັ້ນ, ພວກເຈົ້າຕ້ອງຈັດພິທີນີ້ຂຶ້ນ. ເມື່ອພວກລູກຫຼານຖາມວ່າ, ພິທີນີ້ມີຄວາມໝາຍວ່າຢ່າງໃດ? ຂໍ້ທີ 27. ໃຫ້ພວກເຈົ້າຕອບວ່າ, ແມ່ນພິທີສະຫຼອງປັດສະຄາເພື່ອຍົກຍໍໃຫ້ກຽດພະຜູ້ເປັນເຈົ້າ, ເພາະວ່າພະອົງໄດ້ຜ່ານເວັ້ນເຮືອນຂອງຊາວອິດສະຣາເອນຢູ່ໃນເອຢິບ. ພະອົງໄດ້ຂ້າຊາວເອຢິບແຕ່ໄດ້ໄວ້ຊີວິດພວກເຮົາ. ຊາວອິດສະຣາເອນພາກັນຄຸເຂົ່າລົງນ້ອມນະມັດສະການພະຜູ້ເປັນເຈົ້າ. ແມ່ນແຕ່ເມື່ອປະມານ 3500 ປີກ່ອນ, ຕັ້ງແຕ່ສະໄໝທີ່ໂມເຊໄດ້ນຳພາຊາວອິດສະຣາເອນອອກມາຈາກເອຢິບ, ພະເຈົ້າໄດ້ຊົງເນັ້ນຢ້ຳເຖິງປັດສະຄາຊ້ຳແລ້ວຊ້ຳອີກ ໂດຍກ່າວວ່າຕ້ອງປະຕິບັດຕາມປັດສະຄາ. ຂໍໃຫ້ເຮົາເບິ່ງຂໍ້ທີ 43. ແລ້ວພະຜູ້ເປັນເຈົ້າກໍບອກໂມເຊ ແລະ ອາໂຣນວ່າ, ຕໍ່ໄປນີ້ແມ່ນກົດລະບຽບກ່ຽວກັບພິທີສະຫຼອງປັດສະຄາຄື, ຢ່າໃຫ້ຄົນຕ່າງຊາດຮ່ວມກິນປັດສະຄາ, ແຕ່ທາດຜູ້ທີ່ນາຍໄດ້ຊື້ມາ ແລະ ເຂົ້າພິທີຕັດແລ້ວໃຫ້ຮ່ວມກິນນຳໄດ້. ດັ່ງເຊັ່ນນີ້, ພະເຈົ້າຊົງໄດ້ເນັ້ນຢ້ຳເປັນຢ່າງຍິ່ງເຖິງລະບຽບການຂອງປັດສະຄາ ເມື່ອພະອົງໄດ້ຊົງສ້າງຕັ້ງຂຶ້ນນັ້ນ. ນີ້ແມ່ນຄວາມຈິງທີ່ຈະບໍ່ມີວັນສູນຫາຍໄປ ແລະ ມັນຕ້ອງບໍ່ສູນຫາຍໄປ. ຂໍໃຫ້ເຮົາກັບໄປເບິ່ງປຶ້ມເຫຼັ້ມດຽວກັນນີ້, ອົບພະຍົບບົດທີ 13 ຂໍ້ທີ 8. ໃນມື້ເລີ່ມຕົ້ນເທດສະການ, ຈົ່ງອະທິບາຍສູ່ພວກລູກຫຼານຂອງພວກເຈົ້າຟັງວ່າ, ພວກເຈົ້າເຮັດສິ່ງທັງໝົດນີ້ກໍເພາະວ່າ ພະຜູ້ເປັນເຈົ້າໄດ້ຊ່ອຍເຫຼືອພວກເຈົ້າໃນສະໄໝທີ່ໜີອອກມາຈາກເອຢິບນັ້ນ. ການຍຶດຖືນີ້ຈະເປັນສິ່ງເຕືອນໃຈຂອງພວກເຈົ້າເໝືອນສິ່ງໜຶ່ງທີ່ຜູກໄວ້ໃນແຂນ ຫຼື ແຂວນໄວ້ທີ່ໜ້າຜາກ. ມັນຈະເຕືອນພວກເຈົ້າໃຫ້ສືບຕໍ່ເລົ່າ ແລະ ສຶກສາບັນຍັດຂອງພະຜູ້ເປັນເຈົ້າ, ເພາະວ່າພະຜູ້ເປັນເຈົ້າໄດ້ນຳພວກເຈົ້າອອກມາຈາກເອຢິບໂດຍລິດອຳນາດອັນຍິ່ງໃຫຍ່ຂອງພະອົງ. ພວກເຈົ້າຕ້ອງເຮັດຫຍັງ? ສະຫຼອງເທດສະການນີ້ທຸກໆປີເມື່ອກຳນົດມາເຖິງ. ພະເຈົ້າໄດ້ຊົງສັ່ງໃຫ້ພວກເຮົາປະຕິບັດຕາມປັດສະຄາທຸກໆປີ. ເຖິງແມ່ນວ່າມີນັກວິຊາການດ້ານພະຄຳພີຫຼາຍຄົນທີ່ອ້າງວ່າສຶກສາພະຄຳພີ ແລະ ຄຣິສຕະຈັກຢ່າງຫຼວງຫຼາຍທີ່ອ້າງວ່າເຊື່ອໃນພະເຢຊູຄຣິດ, ແຕ່ເປັນຫຍັງພວກເຂົາຈຶ່ງບໍ່ປະຕິບັດຕາມປັດສະຄາ? ເລື່ອງນີ້ແມ່ນແປກຫຼາຍບໍ່ແມ່ນບໍ? ການປະຕິບັດຕາມປັດສະຄາບໍ່ໄດ້ຢຸດເຊົາດ້ວຍການອົບພະຍົບອອກຈາກເອຢິບ, ແຕ່ຍັງຄົງສືບຕໍ່ໄປແມ່ນແຕ່ເມື່ອພວກເຂົາເຂົ້າໄປໃນດິນແດນການາອານທີ່ອຸດົມສົມບູນ ແລະ ຮັ່ງມີ. ຂໍໃຫ້ເຮົາມາເບິ່ງໂຢຊວຍຜູ້ທີ່ໄດ້ຮັບຊ່ວງຕໍ່ຫຼັງຈາກທີ່ໂມເຊເສຍຊີວິດ ໄດ້ນຳພາຊາວອິດສະຣາເອນຢ່າງໃດ ໂດຍເບິ່ງໃນໂຢຊວຍ ບົດທີ 5 ຂໍ້ທີ 10. ຈາກອົບພະຍົບເຖິງພະນິມິດ, ພະຄຳພີທັງໝົດແມ່ນເຊື່ອມໂຍງກັນໂດຍຜ່ານຄວາມຈິງແຫ່ງປັດສະຄາ. ຂໍໃຫ້ເບິ່ງໃນໂຢຊວຍບົດທີ 5. ໂຢຊວຍບົດທີ 5 ຂໍ້ທີ 10. ໃນເວລາທີ່ຊາວອິດສະຣາເອນກຳລັງຕັ້ງຄ້າຍພັກທີ່ກິນການຕາມທົ່ງຮາບພຽງຂອງເມືອງເຢຣິໂກນັ້ນ, ພວກເຂົາໄດ້ສະຫຼອງປັດສະຄາໃນຕອນຄ່ຳຂອງວັນທີ 14 ຂອງເດືອນນັ້ນ. ບັນດາທ່ານ, ປັດສະຄາບໍ່ໄດ້ສິ້ນສຸດລົງ, ມັນຍັງຄົງສືບຕໍ່ໄປ. ໃນທຸກຍຸກທຸກສະໄໝ ແລະ ປະຫວັດສາດ, ຜູ້ທີ່ຮັບໃຊ້ພະເຈົ້າຕ້ອງລະນຶກເຖິງປັດສະຄາ ແລະ ປະຕິບັດຕາມຢ່າງແນ່ນອນ. ຊາວອິດສະຣາເອນທັງໝົດໄດ້ເຮັດເຊັ່ນນັ້ນ. ຂໍໃຫ້ເບິ່ງຂໍ້ທີ 10 ອີກເທື່ອໜຶ່ງ. ໃນເວລາທີ່ຊາວອິດສະຣາເອນກຳລັງຕັ້ງຄ້າຍພັກທີ່ກິນການຕາມທົ່ງຮາບພຽງຂອງເມືອງເຢຣິໂກນັ້ນ, ພວກເຂົາໄດ້ສະຫຼອງປັດສະຄາໃນຕອນຄ່ຳຂອງວັນທີ 14 ຂອງເດືອນນັ້ນ. ຕໍ່ຈາກມື້ປັດສະຄາແມ່ນມື້ທຳອິດ, ເຊິ່ງພວກເຂົາໄດ້ກິນແຕ່ສິ່ງທີ່ຊາວການາອານໄດ້ປູກ ຄື ເຂົ້າຂົ້ວກັບເຂົ້າຈີ່ບໍ່ມີເຊື້ອແປ້ງ. ແລ້ວມານາກໍໄດ້ເຊົາຕົກ ແລະ ຊາວອິດສະຣາເອນບໍ່ໄດ້ກິນມານາອີກ. ແຕ່ນັ້ນເປັນຕົ້ນມາພວກເຂົາໄດ້ກິນແຕ່ອາຫານທີ່ເກີດໃນດິນແດນການາອານ. ດັ່ງເຊັ່ນນີ້, ພວກເຂົາໄດ້ປະຕິບັດຕາມປັດສະຄາ ແລະ ເຂົ້າໄປໃນດິນແດນການາອານທີ່ອຸດົມສົມບູນ ແລະ ຮັ່ງມີ. ດັ່ງນັ້ນ, ພະເຈົ້າຈຶ່ງຊົງສັ່ງໃຫ້ພວກເຂົາສືບຕໍ່ປະຕິບັດຕາມປັດສະຄາ ຕັ້ງແຕ່ດິນແດນເອຢິບໄປເຖິງດິນແດນການາອານທີ່ອຸດົມສົມບູນ ແລະ ຮັ່ງມີຕະຫຼອດທຸກຍຸກທຸກສະໄໝຂອງລາຊະວົງ ແລະ ແມ່ນແຕ່ໃນຊ່ວງເວລາແຫ່ງການປົດປ່ອຍຈາກການເປັນສະເລີຍ. 계속해서 유월절은 명령을 끊지 않았습니다. ຍິ່ງກວ່ານັ້ນ, ໃນຂ່າວປະເສີດ, ພະເຢຊູຄຣິດໄດ້ຊົງກ່າວວ່າ ພະອົງຊົງປາດຖະໜາຢ່າງແຮງກ້າທີ່ຈະກິນອາຫານປັດສະຄາກັບບັນດາສາວົກ ແລະ ໄດ້ອະທິບາຍເຖິງຄວາມສຳຄັນຂອງເຂົ້າຈີ່ປັດສະຄາ ແລະ ເຫຼົ້າອະງຸ່ນປັດສະຄາ. 유월절 포도주에 대한 의미를 알려주셨습니다. ພະອົງໄດ້ຊົງກ່າວວ່າ, ເຂົ້າຈີ່ນີ້ແຫຼະແມ່ນເນື້ອກາຍຂອງເຮົາ, ເຫຼົ້າອະງຸ່ນນີ້ແຫຼະແມ່ນເລືອດຂອງເຮົາ, ເຊິ່ງຫຼັ່ງໄຫຼອອກສຳລັບຄົນເປັນອັນມາກ, ເພື່ອການບາບຈະໄດ້ຮັບອະໄພ. ພະເຈົ້າປະທັບຕາຄຳໝັ້ນສັນຍາຂອງພະອົງດ້ວຍເລືອດນີ້. ຈົ່ງກິນເຂົ້າຈີ່ ແລະ ດື່ມເຫຼົ້າອະງຸ່ນ, ຈົ່ງຈົດຈຳໄວ້ ແລະ ຢ່າລືມລະນຶກເຖິງສິ່ງນີ້ທຸກໆປີໂດຍບໍ່ພາດ. ເຖິງແມ່ນວ່າພະອົງໄດ້ຊົງສັ່ງສອນເລື່ອງນີ້ແກ່ພວກເຮົາຢ່າງລະອຽດເຊັ່ນນັ້ນ, ແຕ່ຄວາມຈິງທີ່ວ່າຄຣິສຕະຈັກໃນປັດຈຸບັນນີ້ ທີ່ອ້າງວ່າເຊື່ອໃນພະເຢຊູບໍ່ໄດ້ປະຕິບັດຕາມນີ້ແມ່ນສະແດງເຖິງການຂາດຄວາມເຊື່ອໃນພະເຢຊູ. ປັດສະຄາເປັນສິ່ງທີ່ສຳຄັນທີ່ສຸດໃນພະຄຳພີ, ແຕ່ໃນ ຄ.ສ. 325 ຜູ້ນຳສູງສຸດຂອງຜູ້ນັບຖືພະຕາເວັນໃນໂຣມໄດ້ຍົກເລີກເທດສະການປັດສະຄາ. 그러한 어떤 그 종교의 최고 수장이 이 유월절을 없앴다고 해서 ມັນຈຶ່ງບໍ່ສົມເຫດສົມຜົນທີ່ຄຣິສຕະຈັກທັງໝົດໃນທຸກມື້ນີ້ຈະປະຕິບັດຕາມການຍົກເລີກນີ້. 말이 안 되지 않습니까? ດັ່ງນັ້ນ, ພວກເຮົາຈຳເປັນຕ້ອງຍອມຮັບຄຳສັ່ງສອນຂອງພະເຢຊູຕາມທີ່ໄດ້ຖືກປະທານໃຫ້ ແລະ ສືບຕໍ່ປະຕິບັດຕາມຄຳສັ່ງສອນຂອງບັນດາອັກຄະທູດ. ນັ້ນແມ່ນຫົນທາງໄປສູ່ອານາຈັກສະຫວັນ ແລະ ຖືໄດ້ວ່າເປັນຫົນທາງໃນການດຳເນີນຕາມຄວາມຈິງ. ດັ່ງນັ້ນຈຶ່ງໄດ້ມີກ່າວວ່າ ພວກເຮົາບໍ່ຄວນຕື່ມ ຫຼື ຕັດຂໍ້ຄວາມໃດໆອອກຈາກພະຄຳຂອງພະເຈົ້າໃນພະຄຳພີທັງ 66 ເຫຼັ້ມ. ພະເຈົ້າໄດ້ຊົງສັ່ງພວກເຮົາໄວ້ໂດຍສະເພາະວ່າຢ່າປ່ຽນແປງສິ່ງໃດໆ. ຖ້າພວກເຮົາຍອມຮັບພະຄຳຂອງພະເຈົ້າຕາມທີ່ເປັນຢູ່ໂດຍບໍ່ຕື່ມ ຫຼື ຕັດສິ່ງໃດອອກ, ແລ້ວພວກເຮົາຕ້ອງເຮັດຫຍັງກັບເທດສະການປັດສະຄາ? ພວກເຮົາຕ້ອງປະຕິບັດຕາມ. 지키지 못한다면 ຖ້າບໍ່ປະຕິບັດຕາມ, ພວກເຮົາຈະສາມາດຮັບຄວາມພົ້ນທາງຈິດວິນຍານທີ່ພວກເຮົາປາດຖະໜາໄດ້ບໍ່? ຂໍໃຫ້ເຮົາກັບໄປເບິ່ງໃນມັດທາຍບົດທີ 7. ພະເຢຊູໄດ້ຊົງເຕືອນສະຕິ ແລະ ຕັກເຕືອນພວກເຮົາກ່ຽວກັບເລື່ອງນີ້. ນີ້ແມ່ນຂໍ້ຄວາມທີ່ສຳຄັນທີ່ສຸດທີ່ພະອົງໄດ້ຊົງປະທານໃຫ້ ເມື່ອຊົງເຫັນລ່ວງໜ້າເຖິງອະນາຄົດຂອງມະນຸດ. ຂໍໃຫ້ເບິ່ງໃນມັດທາຍບົດທີ 7 ຂໍ້ທີ 21. ຂໍ້ທີ 21. ບໍ່ແມ່ນວ່າທຸກຄົນທີ່ເອີ້ນເຮົາວ່າ ນາຍເຈົ້າຂ້າ ນາຍເຈົ້າຂ້າ ຈະເຂົ້າໄປໃນອານາຈັກຂອງພະເຈົ້າ. ບາງຄົນເວົ້າວ່າ ຖ້າພວກເຮົາພຽງແຕ່ເຊື່ອ ແລະ ຮ້ອງອອກມາວ່າ ພະເຢຊູ, ພະເຢຊູ ກໍສາມາດໄປອານາຈັກສະຫວັນໄດ້ຢ່າງແນ່ນອນ, ບໍ່ແມ່ນບໍ? ຢ່າງໃດກໍຕາມ, ພວກເຮົາຕ້ອງເຊື່ອໃນພະເຢຊູຢ່າງຖືກຕ້ອງ ແລະ ປະຕິບັດຕາມຄຳສັ່ງສອນຂອງພະອົງຢ່າງຖືກຕ້ອງ ເພື່ອເຂົ້າສູ່ອານາຈັກສະຫວັນ, ແມ່ນບໍ່? ບໍ່ແມ່ນວ່າທຸກຄົນທີ່ເອີ້ນເຮົາວ່າ ນາຍເຈົ້າຂ້າ ນາຍເຈົ້າຂ້າ ຈະເຂົ້າໄປໃນອານາຈັກຂອງພະເຈົ້າ, ແຕ່ໃຜຈະເຂົ້າສະຫວັນ? ເຂົ້າໄດ້ແຕ່ຜູ້ທີ່ປະຕິບັດຕາມພະບິດາຂອງເຮົາຜູ້ສະຖິດຢູ່ໃນສະຫວັນຕ້ອງການໃຫ້ເຂົາປະຕິບັດຕາມເທົ່ານັ້ນ. ເມື່ອມື້ພິພາກສາມາເຖິງ, ຫຼາຍຄົນຈະເວົ້າກັບເຮົາວ່າ ນາຍເຈົ້າຂ້າ ນາຍເຈົ້າຂ້າ, ໃນນາມຂອງພະອົງພວກຂ້າພະອົງໄດ້ປະກາດຖ້ອຍຄຳຂອງພະເຈົ້າ, ໂດຍນາມຂອງພະອົງພວກຂ້າພະອົງໄດ້ຂັບໄລ່ຜີອອກ ແລະ ໄດ້ເຮັດການອັດສະຈັນຫຼາຍປະການ. ແລ້ວເຮົາກໍຈະປະກາດຕໍ່ພວກເຂົາວ່າ ເຮົາບໍ່ເຄີຍຮູ້ຈັກພວກເຈົ້າ, ຖອຍໜີໄປຈາກເຮົາ, ພວກເຈົ້າຄົນທີ່ເຮັດການຊົ່ວຮ້າຍ. ເວົ້າອີກຢ່າງໜຶ່ງກໍຄື ພະອົງຊົງໝາຍຄວາມວ່າ ຖອຍໜີໄປຈາກເຮົາ, ພວກເຈົ້າຜູ້ທີ່ບໍ່ປະຕິບັດຕາມພະບັນຍັດ, ລະບຽບການ ແລະ ກົດໝາຍຂອງພະເຈົ້າ. ນັ້ນເປັນຫົນທາງທີ່ພະເຈົ້າໄດ້ຊົງຕັ້ງໄວ້ເພື່ອຊ່ວຍມະນຸດຊາດໃຫ້ພົ້ນ. ເນື່ອງຈາກມະນຸດເຮົາອາໄສຢູ່ໃນໂລກສາມມິຕິ, ພວກເຮົາຈຶ່ງບໍ່ສາມາດເຂົ້າໃຈໂລກຂອງພະເຈົ້າໃນສີ່ມິຕິ ຫຼື ຫ້າມິຕິໄດ້ຢ່າງສົມບູນ. ນີ້ແມ່ນເຫດຜົນທີ່ພະເຈົ້າໄດ້ຊົງສົ່ງຜູ້ປະກາດພະຄຳ ແລະ ປະທານຄຳສັ່ງສອນທັງໝົດຂອງພະອົງໃຫ້ແກ່ມະນຸດຊາດ ເພື່ອທີ່ພວກເຂົາຈະສາມາດເດີນຕາມເສັ້ນທາງຂອງພະອົງໄດ້. ເຖິງຢ່າງນັ້ນກໍຕາມ, ພະປະສົງຂອງພະເຈົ້າກໍບໍ່ສາມາດໄດ້ຮັບການຖ່າຍທອດໄປຍັງມະນຸດໄດ້ຢ່າງສົມບູນ, ສະນັ້ນພະເຈົ້າຈຶ່ງໄດ້ຊົງສະເດັດມາຍັງໂລກນີ້ດ້ວຍພະອົງເອງ ເພື່ອສັ່ງສອນພະປະສົງຂອງພະອົງແກ່ພວກເຮົາ. ນີ້ແມ່ນເຫດຜົນທີ່ພະອົງໄດ້ສະເດັດມາຍັງໂລກນີ້ເມື່ອ 2000 ປີກ່ອນ ເພື່ອຕັ້ງເທດສະການປັດສະຄາ ແລະ ກໍ່ຕັ້ງຄຣິສຕະຈັກຂອງພະເຈົ້າຂຶ້ນ. ຢ່າງໃດກໍຕາມ, ໃນຊ່ວງຍຸກມືດທາງສາສະໜາ ເທດສະການປັດສະຄາໄດ້ສູນຫາຍໄປ ແລະ ຄວາມຈິງທັງໝົດຂອງພະເຈົ້າກໍໄດ້ຖືກລຶບອອກຈາກແຜ່ນດິນໂລກຢ່າງໝົດສິ້ນ. ການນະມັດສະການໃນວັນອາທິດ, ວັນຄຣິສມາດ ແລະ ໄມ້ກາງແຂນທີ່ສາສະໜາຄຣິດທັງໝົດປະຕິບັດຕາມໃນປັດຈຸບັນນີ້ ລ້ວນແຕ່ເປັນຜົນມາຈາກສາສະໜາພະຕາເວັນທີ່ຖືກນຳເຂົ້າມາໃນຄຣິສຕະຈັກໃນຊ່ວງຍຸກມືດ. ນີ້ບໍ່ແມ່ນຄຳສັ່ງສອນທີ່ພະເຢຊູຊົງບອກພວກເຮົາ. ເມື່ອບໍ່ຮູ້ຈັກເລື່ອງນີ້, ຜູ້ຄົນມັກຈະຄິດວ່າ, ຂ້ອຍເດົາວ່າຂ້ອຍສາມາດໄປສະຫວັນໄດ້ຖ້າຂ້ອຍມີຄວາມເຊື່ອ ແລະ ເລືອກຄຣິສຕະຈັກໃດກໍໄດ້, ແຕ່ສິ່ງສຳຄັນແມ່ນຕ້ອງຊອກຫາຄຣິສຕະຈັກທີ່ປະຕິບັດຕາມແນວທາງທີ່ພະຄຳພີສອນໄວ້. ມື້ນີ້, ພວກທ່ານ ແລະ ຂ້າພະເຈົ້າໄດ້ຮັບຄຸນສົມບັດທີ່ຈະເອີ້ນພະເຈົ້າວ່າພະບິດາ ໂດຍການສວມໃສ່ພະຄຸນແຫ່ງເນື້ອກາຍຂອງພະເຈົ້າ ແລະ ເລືອດອັນລ້ຳຄ່າຂອງພະອົງ. ຂໍໃຫ້ເຮົາມາຢືນຢັນຖ້ອຍຄຳນີ້ໃນໂຢຮັນບົດທີ 6. ໂຢຮັນບົດທີ 6 ຂໍ້ທີ 53. ຂໍ້ທີ 53. ພະເຢຊູໄດ້ກ່າວຕໍ່ພວກເຂົາວ່າ, ເຮົາບອກພວກທ່ານຕາມຄວາມຈິງວ່າ, ຖ້າພວກທ່ານບໍ່ກິນເນື້ອກາຍຂອງບຸດມະນຸດ ແລະ ດື່ມເລືອດຂອງເພິ່ນແລ້ວ, ພວກທ່ານກໍຈະບໍ່ມີຫຍັງ, ຊີວິດໃນພວກທ່ານເອງ. ການບໍ່ມີຊີວິດໝາຍຄວາມວ່າຕາຍແລ້ວ, ບໍ່ແມ່ນບໍ? ພະຄຳພີບອກພວກເຮົາວ່າຜູ້ທີ່ບໍ່ມີເນື້ອກາຍ ແລະ ເລືອດຂອງພະຄຣິດຢູ່ໃນຕົວ, ພວກເຂົາກໍຖືກຖືວ່າຕາຍແລ້ວ. ຂໍ້ທີ 54. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາກໍມີ, ພວກເຂົາມີຫຍັງ? ຊີວິດອັນຕະຫຼອດໄປເປັນນິດ, ແລະ ເຮົາຈະໃຫ້ເຂົາເປັນຄືນມາສູ່ຊີວິດໃນມື້ສຸດທ້າຍ. ຂໍໃຫ້ໄປຕໍ່ໃນຂໍ້ທີ 55. ໃນຂໍ້ທີ 55 ພະເຢຊູກ່າວວ່າ, ດ້ວຍວ່າເນື້ອກາຍຂອງເຮົາເປັນອາຫານອັນແທ້ ແລະ ເລືອດຂອງເຮົາກໍເປັນເຄື່ອງດື່ມອັນແທ້. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາກໍມີຊີວິດຢູ່ໃນເຮົາ ແລະ ເຮົາກໍມີຊີວິດຢູ່ໃນຜູ້ນັ້ນ. ພະບິດາຜູ້ຊົງຊີວິດຢູ່ໄດ້ໃຊ້ເຮົາມາສັນໃດ ແລະ ຍ້ອນພະອົງເຮົາກໍມີຊີວິດຢູ່ສັນນັ້ນ, ໃນທຳນອງດຽວກັນນີ້, ຜູ້ທີ່ກິນເຮົາກໍມີ. ຈະເກີດຫຍັງຂຶ້ນກັບພວກເຂົາ? ພວກເຂົາຈະມີຊີວິດຢູ່ຍ້ອນເຮົາ. ເພື່ອທີ່ຈະປະທານຊີວິດນິລັນແກ່ພວກເຮົາ ແລະ ເປີດທາງໃຫ້ພວກເຮົາໄປສູ່ສະຫວັນ. ພະເຈົ້າໄດ້ຊົງໃຫ້ຄວາມຈິງແກ່ພວກເຮົາ, ນັ້ນແມ່ນເທດສະການປັດສະຄາທີ່ພວກເຮົາກຳລັງປະຕິບັດຕາມໃນມື້ນີ້. ເມື່ອເບິ່ງປະຫວັດສາດຂອງສາສະໜາຄຣິດ ແລະ ຄຣິສຕະຈັກກາໂຕລິກ, ພວກທ່ານຈະເຂົ້າໃຈໄດ້ວ່າ ແມ່ນພະເຈົ້າບໍ່ທີ່ສັ່ງເຮົາບໍ່ໃຫ້ປະຕິບັດຕາມປັດສະຄາ ຫຼື ປັດສະຄາຖືກຍົກເລີກໂດຍອຳນາດຂອງຈັກກະພັດ. ສິ່ງນີ້ແມ່ນພົບເຫັນຢູ່ໃນປຶ້ມປະຫວັດສາດທີ່ໂຮງຮຽນເທວະວິທະຍາທຸກແຫ່ງໃຊ້ກັນທົ່ວໄປ. ເຖິງແມ່ນວ່າທຸກຢ່າງໄດ້ຖືກບັນທຶກໄວ້ເຊັ່ນນັ້ນ, ແຕ່ບາງຄົນກໍຍັງຕັ້ງຄຳຖາມວ່າ, ເມື່ອຍ່າງຜິດທາງມາຈົນເຖິງຕອນນີ້, ຂ້ອຍຈະຍ່າງຖືກທາງພຽງຄົນດຽວໄດ້ແນວໃດ? ບັນດາທ່ານ, ບໍ່ວ່າຈະມີຫຼາຍຄົນພຽງໃດກໍຕາມທີ່ເຊື່ອໃນພະເຈົ້າຢ່າງຜິດໆ, ຖ້າພະເຈົ້າຊົງຊີ້ບອກໃຫ້ພວກເຮົາເຫັນຫົນທາງທີ່ຖືກຕ້ອງແລ້ວ, ພວກເຮົາຈະຕ້ອງເຮັດຫຍັງເພື່ອທີ່ຈະປະຕິບັດຕາມປັດສະຄາ? ພວກເຮົາຕ້ອງກັບຄືນມາເໝືອນດັ່ງກະສັດໂຢຊີຢາໄດ້ເຮັດ. ພວກເຮົາຕ້ອງກັບຄືນມາເໝືອນດັ່ງກະສັດເຮເຊກິຢາໄດ້ເຮັດ. ແຕ່ກ່ອນຂ້ອຍເຮັດແບບນັ້ນ ເພາະຂ້ອຍບໍ່ຮູ້ເລື່ອງນີ້, ແຕ່ຕອນນີ້ ຫຼັງຈາກທີ່ເບິ່ງປຶ້ມພະບັນຍັດ ແລະ ປຶ້ມຜູ້ປະກາດພະຄຳທຸກເຫຼັ້ມແລ້ວ, ກໍເຫັນໄດ້ຢ່າງຊັດເຈນວ່າພະເຈົ້າຊົງສັ່ງໃຫ້ພວກເຮົາປະຕິບັດຕາມປັດສະຄາ. ດັ່ງນັ້ນ, ທຸກໆຄົນນັບຕັ້ງແຕ່ກະສັດຈົນເຖິງປະຊາຊົນທັງປວງລ້ວນແຕ່ໄດ້ປະຕິບັດຕາມປັດສະຄາ. ມີຄຳສັ່ງສອນທີ່ມີພະຄຸນ ແລະ ງົດງາມຢູ່ໃນປະຫວັດສາດຂອງພະຄຳພີ. ພະເຈົ້າຊົງປາດຖະໜາໃຫ້ມະນຸດຜູ້ທີ່ເຄີຍຖືກກຳນົດໃຫ້ຕາຍຕະຫຼອດໄປເຂົ້າສູ່ອານາຈັກສະຫວັນທີ່ນິລັນ ບ່ອນທີ່ບໍ່ມີຄວາມຕາຍ, ຄວາມໂສກເສົ້າ, ຄວາມເຈັບປວດ ຫຼື ເສຍໃຈອີກຕໍ່ໄປ, ມີແຕ່ຄວາມຊົມຊື່ນຍິນດີ ແລະ ຄວາມສຸກເທົ່ານັ້ນທີ່ຖືກປະທານໃຫ້. ຢ່າງໃດກໍຕາມ, ເສັ້ນທາງນັ້ນໄດ້ຖືກບິດເບືອນໄປຫຼາຍ. ໃນເສັ້ນທາງທີ່ຖືກບິດເບືອນ, ພວກເຮົາບໍ່ສາມາດໄປສະຫວັນໄດ້. ດັ່ງນັ້ນ, ຂ້າພະເຈົ້າຈຶ່ງຢາກຂໍຮ້ອງໃຫ້ລູກແຫ່ງຊີໂອນທຸກຄົນກາຍເປັນຜູ້ທີ່ສາມາດຕິດຕາມເສັ້ນທາງທີ່ພະຄຳພີສັ່ງສອນ, ເຊິ່ງພະເຈົ້າຊົງນຳພາຢ່າງສັດຊື່ເທົ່ານັ້ນ. ແລະ ຂ້າພະເຈົ້າຢາກຖວາຍຄວາມຂອບພະຄຸນ, ສະຫງ່າລາສີ ແລະ ສັນລະເສີນທີ່ນິລັນແດ່ພະເຈົ້າພະຄຣິດພະອັນສັງຫົງ ແລະ ພະມານດາແຫ່ງສະຫວັນເຢຣູຊາເລັມໃໝ່ ທີ່ຊົງປະທານປັດສະຄາແຫ່ງຄຳໝັ້ນສັນຍາໃໝ່ແກ່ພວກເຮົາ. ດ້ວຍນີ້, ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ໄວ້ພຽງເທົ່ານີ້. ຂໍຂອບໃຈ.